ກັບ ເກັບ ເກັບ ເຂົາວ່າ ມີພວກເກັບ ໂອ້ຍ ໂອ້ຍ ຄວາຍນະພີ່ນ້ອງເອີຍ ແນ່ ໄປຊິຊ່ອຍເອົາ ເບິ່ງແນ່ນີ້ນ້ຳໜາປຶ ເບິ່ງແນ່ນີ້ ບໍ່ມີ ອຸ້ຍ ໄຂ່ອະ ໄຂ່ເນາະ ໄຂ່ ໄຂ່ ສອງໄຂ່ ເປັນໝູ 10 ກວ່າດອກ ຄຸນແມ່ ຄຸນແມ່ເບິ່ງລູກ ເບິ່ງນາງເກັບໄປຫາເຫັດພີ່ນ້ອງ ຄຸນແມ່ເບິ່ງຄລິບນາງໄປຫາເຫັດ ມາແລ້ວກໍຣີວິວຕົວເອງເດ້ພີ່ນ້ອງເອີຍ ເບິ່ງຕົວເອງຈ້າ. ມື້ເຊົ້າຊິໄປໃໝ່ ໄປລອງເບິ່ງ ກໍເຫັນເຂົາບໍ່ເອື້ອໄປພັດໄດ້. ເບິ່ງແລ້ວມັນກໍເພີນບໍ່ແມ່? ເບິ່ງເຂົາເກັບເຫັດແລ້ວມັນເພີນບໍ່? ບໍ່ໄດ້ໄປເກັບເອງ ແຕ່ຢາກເບິ່ງນຳ. ແມ່ວ່າມຶງ ເຫັດມຶງມັນຄືສະອາດແທ້ ຄືບໍ່ເປື້ອນ ນາງຂູດນະແມ່ ເຮົາເກັບແລ້ວເຮົາຂູດອອກ ເສັດແລ້ວມັນເປື້ອນ. ເອົາດອກຂາວໆນີ້ ມັນຕິດຫຍັງຢູ່ໃນສະ ເຖົ້າແທ້ ມີເສື້ອມັນດອກ. ກ້ອງນາງຄືວ່າຕອນຖ່າຍນະມືດໆ ພີ່ນ້ອງ ພໍມາເປີດຈໍໃຫຍ່ແລ້ວກະແຈ້ງນີ້ລະ ແຈ້ງ. ບໍ່ເອົາ. ເບິ່ງແນ່ນີ້ນະ ຊອກໆ ພີ່ນ້ອງ ເຫັດລະໂພກເຫຼືອງຈ້າ. ຄຸນແມ່ບໍ່ໄດ້ໄປຫາເຫັດຈັກປີແລ້ວ? ຫຼາຍປີແລ້ວ ບັດມາເບິ່ງລູກຫາເຫັດບາດນີ້. ເມື່ອກ່ອນຄຸນແມ່ໄປຫາເຫັດມາແກງສູ່ລູກກິນ. ເກັບ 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 ມັນກໍຖ່າຍໂລດເດ້ ມັນກໍເກັບຢູ່. ເຖົ້າກໍເອົາໄດ້ດຽວນີ້ ເພິ່ນມາເອົາເຮືອນພີ່ນ້ອງເອີຍ ເລະເບິດ. ມື້ນີ້ນະ ຊິເຕັມກະຕ່າເລີຍ ມັນເຖົ້າ. ໄຂ່ມັນນີ້ຄືໄຂ່ມັນ ນ້ອງໄຂ່ ພໍ່ຄືກັນ. ໂອ້ ມື້ນີ້ສູເຖົ້າແກ່ນີ້ ນອນສູບຢາຖ້ວນໆພຸ້ນ ໃຜຊິມາສະບາຍຊ່ຳປານນີ້. ກິນແລ້ວກໍນອນ ພັກຜ່ອນ ນອນສູບຢາຖ້ວນໆ ຢາກໍມີຄົນຊື້ໃຫ້ສູບ. ສະບາຍດີພີ່ນ້ອງ. ເຈັບແອວພີ່ນ້ອງເອີຍ ຂູດໜັງບໍ່ຢາກແລ້ວ ພາແຫ້ງມາຊ່ອຍ ທຳງານຂູດໜັງ. ງົວທັງໂຕບໍ່ນີ້ ໜັງມັນນະ? ເອົາໄປນຳຢູ່. ອໍ ໄວໆ ແຫ້ງໄວໆ. ສະບາຍດີພີ່ນ້ອງ ເບິ່ງເອົາຫາງມັນ ໄດ້ຫາງ ໄດ້ໄມ້ພາຍເຮືອມັນ ຫົວມັນກໍຍັງ ຫົວມັນ ໄດ້ສ່ວນຫົວມັນບໍ່? ເອົາແລ້ວ ນີ້ຄື ເອົາ ກໍແມ່ນຂອງມັນ ກະບອກຫົວມັນຍັງ ແມ່ນ ບໍ່ມີຜູ້ເອົາ. ເຮັດໜັງມັນໄວ້ ຂູດໄວ້ ບໍ່ຫັ້ນໄປຂາຍໃຫ້ພວກ ຂູດໄວ້ແລ້ວກໍເອືອບ ເອືອບໄວ້ຈີ່ນະພີ່ນ້ອງ. ມາ ມາ ກະໂຕງນະແຮງ ມາ ເຂົ້າເຂົາບໍ່ໄດ້ເຮີ້ຍ. ເຫັນຫາງງົວແລ້ວຄິດເຫັນປາກ້າມັນເອົາລັກໄປນະ. ເອົາໄປພຸ້ນເຈົ້າ. ເອີ ຍັງອອກໃນນີ້ນະບາດນີ້ ພະຍາຍາມເຜົານະ. ອັນແມ່ນແນວອື່ນຄືມັນກິນງ່າຍ ມັນເບິດ ມັນເອົາໄປ. ອັນນີ້ຫາງງົວເພື່ອມັນຊິແຫ້ນໄດ້. ມາເອົາໄປຍັງບໍ່ຍອມໄດ້ແຫ້ນ ໄປເລາະເຍືອງຫາກິນຢູ່ຕຸກມັນນະ. ເລາະເຍືອງໄປເຍືອງມາ ພັດເຫັນຫົວໄລ່ໝາ. ຮະ ເຍືອງເອົາຫາງມັນນະ. ໄປກິນຢູ່ຕຸກມັນລະ ຫ້ອຍຫາງມັນໄວ້ ໝາໄປລັກເອົາ. ຄືບໍ່ໄປນອນຫຳມັນນະ ເຜົາຫຍັງເຂົາ ເມື່ອຍໄປນອນໄປ. ເອີ ໃຫ້ພວກນີ້ເຮັດນີ້ ພວກນີ້ນະ ເຈົ້ານະໄປນອນ. ເຈົ້ານະໄປນອນ. ຫາວ່າໂຕບໍ່ຢູ່ ເມື່ອກີ້ລາວເລີຍເຂົ້າຫ້ອງແອນີ້. ໃຫ້ຊຸມນີ້ເຮັດກໍໄດ້ນີ້ ເຈົ້າໄປນອນເມື່ອຍພັກຜ່ອນ. ເຂົາບອກນີ້ນະເຈົ້າ ເຫັນບໍ່ ເຂົາບອກວ່າໃຫ້ບັດ ອັນນີ້ ເຂົາໄປນອນຫ້ອງແອ ແຕ່ວ່າເຈ້ໃຫ້ນອນຢູ່ນອກ. ລັອກໄປຍັງ. ແມ່ນຢູ່ ຊຸມເຮົາມາຫຼາຍປີແລ້ວ ຊຸມເຮົາເຂົ້າໄປໝົດເລີຍ. ເອີ ໄລ່ໃຫ້ລາວອອກບັດນີ້ ເຮົາກໍນອນບັດນີ້. ຈັກວ່າຕື່ນມາເຊົ້າ ຈັກວ່າຊິໄລ່ຂາ ຈັກວ່າ ເອີ ມັນຕື່ນໄປຄ້ອນເລີຍຢູ່ ແຕ່ວ່າອອກມາມັນຕື່ນໄປແລ້ວເນາະ. ມາດ່າ ເອົາ ເບິ່ງໂຕແອ ມາດ່າເລີຍ. ມະຂາມຫວານບໍ່ຢາກກິນເຂົ້າອີກເດ ກິນຕຳເຫັດໄປພີ່ນ້ອງ. ປ້າຍມະຂາມສົ້ມກໍ ມະຂາມຫວານ. ຊ້ອນມາແດ່ອີແຫ້ງເຮີ້ຍ. ນາຍເຮົາຂູດນີ້ນະ. ຊ້ອນມາແດ່ ໃຫ້ມັນເປັນແດ່ ເມື່ອ ເອົາກະທຽມໃສ່ເຂົ້ານີ້ເຂົ້າໜຶ່ງ. ກິນເຜັດໆ ເຮັດບໍ່ເປັນເດ້. ເຜັດສົ້ມ. ເອີ ເຜັດສົ້ມມາ ເບິ່ງເອົາ ເທື່ອເມື່ອເທື່ອແຫ້ງຂ້າງົວ. ບໍ່ຂ້າດອກ ງົວເພິ່ນບໍ່ໄດ້ຫຼາຍ. ງົວບໍ່ຫຼາຍກໍເທື່ອມັນຂ້າເດ້. ເທື່ອມັນຂ້າສູ່ກິນນັ້ນເດ້. ບໍ່ຫຼາຍແລ້ວ ບໍ່ຂ້າດອກ ນອກຈາກມັນຕາຍ. ແລ້ວມັນຊິຂ້າຫັ້ນ ແບບນັ້ນແລ້ວມັນຂ້າ. ນອກຈາກມັນຕາຍເອງ ບໍ່ໄດ້ກິນດອກງົວແຫ້ງ. ງົວຢູ່ບ້ານຈັກໂຕແຫ້ງ? ງົວສີ່ໂຕ. ມີງົວສີ່ໂຕ. ໂອ້ຍ ເຈັບຫຼັງເຈັບແອວເດ້ພີ່ນ້ອງເອີຍ. ດື່ມຂ້ອຍເລີຍ ຂ້ອຍສາມໂຕ ຂາແມ່ເຈົ້າໂຕນີ້. ຂ້ອຍເຊົາແລ້ວ. ມັນພໍກັນ. ເອີ ມັນພໍ. ລູກກໍບໍ່ທັນໄດ້ ປວດຫຼັງປວດແອວ. ເຕົ້າບໍ່ ມຶງຄືຊິບໍ່ມີທາຍາດລ້ຽງດອກ. ເບິ່ງແຫ້ງໄປຕາຊິບໍ່ ອຸ້ມທ້ອງບໍ່ໄດ້. ຢາກໄດ້ຢູ່ແຫ້ງ ໄດ້ກິນຢາຄຸມຢູ່. ຢາຄຸມບໍ່ໄດ້ກິນບໍ່? ບໍ່ຈັກຫາເມັດຢາຄຸມ. ບໍ່ຮູ້ຈັກຮອດເມັດຢາຄຸມ. ມັນເປັນແບບໃດບໍ່? ຈັກປີແລ້ວເອົາກັນນີ້ນະ? ຫຼາຍປີແລ້ວ ແຕ່ວ່າຈົມບໍ່ໄດ້ນະ. ຊ່ວງທີ່ມາເນາະ ຕອນນັ້ນວ່າ 5 ປີລະ. 5 ປີ ແຕ່ຢູ່ນຳກັນນະ 10 ປີແລ້ວ. ເອີ ເອົາກັນ 5 ປີ. ເຮົາກໍເອົາວັງໄດ້ 5 ປີເອງ ຕອນນັ້ນຢູ່ນຳກັນຊື່ໆ. ຢູ່ນຳກັນ. ຄລິບເກົ່າໆ ຕອນສຳພາດນະ ຢາກຫົວ ຢາກຫົວ ພີ່ນ້ອງ ນາງກໍລືມລະ. ບາດນີ້ນະ ຄັນຍັງບໍ່ໄດ້ກິນຢາຄຸມເດີ. ເອີ ເຮົາເອງວ່າເຮົາຊິກິນຢາຄຸມນີ້ແມ່ ເຮົາວ່າເປັນບ້າບໍ່? ລູກກໍບໍ່ໄດ້ຊິກິນຢາຄຸມ ກິນມັນອ້ວນເນາະ. ເຫັນໝູ່ກິນແລ້ວມັນອ້ວນເດ້ ໂຕກໍອ້ວນແລ້ວກິນຢາຄຸມ. ອ້ວນ. ແລ້ວແມ່ເຮົາວ່າກິນແລ້ວຊິບໍ່ເຜົາລົງບໍ່? ບໍ່ເຜົາດອກ ກິນແລ້ວມັນຊິອ້ວນ. ໂອ້ຍ ເຂົາກິນໃຫ້ເຂົາເຜົາລົງ. ເຮືອນເຮົາບໍ່ພຽງພໍ. ຝົນຕົກເດ້ພີ່ນ້ອງເອີຍ ຝົນຕົກຈົນ ບາງຄ່ຳຝົນຕົກແຮງ ໂອດ ໂອດມາແລ້ວກໍຢຸດ. ຕຽມກະຕ່າຊິໄປຫາເຫັດແຕ່ເຊົ້າໆ ບໍ່ຮູ້ຊິໄປທາງໃດເດີມື້ເຊົ້າ. ສະລອຍບອຍມາສູ່ ຢູ່ນຳກັນໄດ້ປີໜຶ່ງ ໄດ້ປີໜຶ່ງຈັ່ງໄດ້ເພາະ ຈັ່ງໄດ້ອັນ ຈ້ອຍ ລົງມາຊິເອົາເມຍ ປີສອງ. ບໍ່ໄດ້ເອົາດອກ. ມີຜູ້ສາວແລ້ວຈ້ອຍ? ບໍ່ມີເດີຂ້ອຍ. ບໍ່ມີ. ອາຍຸເທົ່າໃດແລ້ວ? 17 ປີ. 17 ປີ ຢູ່ ມ.6 ພີ່ນ້ອງ. 17 ປີ ຢູ່ ມ.6 ບໍ່ມີຜູ້ສາວ. ລາວບໍ່ໄດ້ເຂົ້າຕໍ່ໄດ໋ ອັນນັ້ນລາວໄປກຸງເທບ ລາວມາລາວຈັ່ງໄດ້ເຂົ້າຕໍ່ໄດ້ໂຮງຮຽນ. ຊັ້ນລະ ມ.7 ແລ້ວເນາະ. ຊັ້ນລະ 6 ແລ້ວ. ຮຽນລະລະເອີຍ ມັນດີ ເອົາຜົວລູກເອົາເມຍມັນ ບໍ່ມີຜູ້ສາວ ກໍບໍ່ແປກດອກ ຂອງບໍ່ໄດ້ຫຼໍ່ເຮີ້ຍ. ເອົາລູກເອົາຜົວບໍ່ດີ ເຈົ້າພັດເອົາແຮງ ໆ. ຄັນບໍ່ຫຼໍ່ໄດ້ຊິເກີດມາໄດ້ ກໍຫຼໍ່ມາແລ້ວວ່າຈັ່ງເກີດ. ເຈົ້າໄດ້ຈັ່ງຊັ້ນບໍ່ໄດ້ຊິເອົາລູກ 36 ປີແລ້ວບໍ່? ຖາມຜົວກໍ ໂອ້ຍ ສະແດງວ່າພວກເຂົາ ນອນຫຍັງແຕ່ວ່າໝຸ່ນເຂົ້າໄປຈຸແຈພຸ້ນ ຕື່ນມາຍ່ຽວ ພໍທີ່ນອນກໍຮອດບໍ່ນອນ ຢ້ານຜົວ ຄິດວ່າ ໂອ້ຍ ບັກເຕົາຕີນຖີບມັນບໍ່ ໄປນອນຈຸແຈ ນອນພື້ນອີກໄດ໋ດຽວນີ້ ຜົວໄປນອນ ເອົານຳກັນຫຼາຍປີແຕ່ຍັງບໍ່ມີລູກ ມັນບໍ່ຄ່ອຍເຊີງບໍ່ ຄືໃດ? ບໍ່ຄ່ອຍນອນນຳ ເອີ ບໍ່ຄ່ອຍນອນນຳພີ່ນ້ອງ ຂ້ອຍໃຫ້ມັນນອນນຳ ມັນບໍ່ຄ່ອຍນອນນຳ ບໍ່ຄ່ອຍໃຫ້ມັນນອນນຳ ໃຫ້ມັນນອນແຕ່ມັນບໍ່ນອນນຳ ປີລະເທື່ອ ຜົວຊິເຂົ້າໄປຫາ ນີ້ໆໆ ຂ້ອຍຮ້ອນ ມາເທີ ໄລ່ກັນໄປດອກ ເອີຍ ເຮົາກໍອີ່ແຫ້ງເວົ້າປີລະເທື່ອ ຜົວນອນນຳ ແມ່ນ ແມ່ນແລ້ວ ໂອ້ ຫາເມຍໃໝ່ເຈົ້າເອີຍ ເຈົ້າໄດ້ລູກເຈົ້າ ແລ້ວຊິເອົາຜົວໃໝ່ ຜົວບໍ່ນອນ ເຈົ້າໄດ້ລູກ ເຈ້ ເຈ້ແຕ່ງເມຍໃໝ່ ບໍ່ຫຼາຍດອກ ຊິແຕ່ງໃຫ້ດອກ ໂອ້ ປະບໍ່ໄດ້ເດ້ ຜົວມູນ ຜົວມູນ ຜົວມູນປະບໍ່ໄດ້ ວ້າຍ ຄັນປະບໍ່ໄດ້ຕ້ອງມີລູກ ບໍ່ມີສິດແລ້ວ ເຈົ້າບໍ່ມີສິດຊິໄດ້ເມຍແລ້ວ ຜົວມູນເມຍມັງ ເຂົາບອກວ່າຜູ້ໃດເອົາຜົວເຮົາຊິນຳຕາຍແຫຼະ ມັນຊິຕາຍຈັ່ງໃດ ເຈົ້າຕ້ອງຖາມສົບໄປກ່ອນເນາະ ຊິຫວງໄວ້ເຮັດຫຍັງ ຫວງເລີຍຜົວ ບໍ່ໄດ້ເຮັດອີ່ຫຍັງ ເຊີງກໍບໍ່ເຊີງ ເພື່ອເຮົາຊິໄດ້ຜູ້ໜຶ່ງ ຈະວ່າຈັກມື້ລົມຫະ ຈີບກັນບັກຫຼາຍມື້ ບໍ່ຢາກປ່ອຍ ບໍ່ໄດ້ ບໍ່ຢາກໄດ້ ຈີບບໍ່ໃສ່ຫຍັງກໍພາກັນທ່ຽວ ອັນນີ້ໄດ໋ ແຊບເລີຍ ແຊບເລີຍ ແຊບບໍ່ແຫ້ງ ຍັງປ້ອນແດ່ເຮີ້ຍ ເອົານີ້ ອອກຊິຖິ້ມເດີ ນີ້ຄົນມັນນີ້ ແລ້ວໄປຄ້າງໃສ່ເຕົານະຕິ ເຕົາມັນຈັ່ງໄຟແຮງແດ່ ສຸກແລ້ວບໍ່ຈັກ ໃນເຕົານັ້ນຍັງຢູ່ໃນຈ້ອຍນາງນະ ເດ້ ເຕົາມາທີ່ ມັນຄົນລົມກັນຫຼາຍມື້ພຸ້ນກໍໄດ້ ມັນຄົນລົມກັນຫຼາຍມື້ ໂອ້ຍ ຊິມີແຮງເຮີ້ຍ ແມ່ພວກເຕົາ ຊິມີແຮງ ມັນບໍ່ປາກບໍ່ເວົ້າ ມັນເອົາໂລດ ມີລົມຄືເຕົາແບບມີແຂງມີຂານ ໂອ້ຍ ເຕົາມາຫຼິ້ນຊາວ ມື້ຕໍ່ມາກໍແມ່ນໄດ້ເລີຍ ມັນມາຫຼິ້ນຈັກມື້ ມາຫຼິ້ນນຳຈັກ ມາຫຼິ້ນຊາວ ເພິ່ນນະພັງ ມາຫຼິ້ນແຕ່ 3 ໂມງແລງ ຜົວນະພີ່ນ້ອງ ມາຫຼິ້ນນາງແຫ້ງຕັ້ງແຕ່ 3 ໂມງແລງ ກໍບໍ່ເມືອບໍ? ບໍ່ເມືອ ບັດຄ່ຳແລ້ວຢ້ານຜີແຂກ ໂອ້ຍ ບໍ່ຈັກວ່າເພິ່ນ ເບິ່ງໝົດ ໜ້າຕາແຂງຂາ ແທ້ບໍ່ເປັນພິການ ເອົາ ມາກັບໝູ່ບໍ? ມາກັບໝູ່ ໝໍໜຶ່ງກໍຊື່ລີ້ເດ້ ກະລີ້ເດ້ ໝໍນັ້ນກໍໄດ້ ນອນລີ້ເດ້ ໝູ່ເຂົ້າໄປນອນນຳຜູ້ຊາຍຍັງບໍ່ຮູ້ເມືອ ນອນລີ້ ເອີ ມານຳກັນສອງຄົນ ໂຟກັສ ພາກັນມານອນນຳກັນນະ ເລີຍວ່າມື້ເຊົ້າກໍໄດ້ມາຂໍ ໄດ້ມາ ມາຂໍໃຫ້ ຜູ້ນັ້ນກໍໄດ້ພ້ອມກັນບໍ່? ຕາຍແລ້ວນະ ຕາຍຢູ່ ໄປພຸ້ນເລີຍ ຜູ້ກໍ ເຂົາແບບວ່າເຂົາໂຈດເລີຍເດ້ ເພາະວ່າລາວຜູກນອນສາລາ ແລ້ວ ຜູກຄໍຕາຍ ໝູ່ເບົາເຕົາ ໝູ່ເພິ່ນມາຫຼິ້ນຊາວໄດ້ພີ່ນ້ອງ ຜູກຄໍຕາຍ ກະດາດກະລາວນະມາຊອຍ ແລ້ວເວົ້າແບບນັ້ນ ແບບວ່າ ເລັ່ງວ່າ ພໍເຮົາຊິບໍ່ຕາຍເດີ ມຶງບໍ່ຕາຍໂລດ ກໍມຶງໃຈ ແລ້ວກໍຕາຍອີ່ຫຼີ ເອີ ຜູກຄໍຢູ່ທີ່ປະສາດພຸ້ນເດ້ ຄັນມຶງຕາຍແລ້ວ ມຶງຊິບໍ່ຕາຍໃນເຮືອນເດີ ຕາຍຢູ່ທີ່ປະສາດພຸ້ນນະ ໃຜເວົ້າ ພໍ່ແມ່ນີ້ແຫຼະ ແມ່ນບໍ່ ແລ້ວກໍຕາຍທີ່ປະສາດ ທຳໃຈ ແລ້ວມັນກໍໄປຜູກຄໍຕາຍທີ່ປະສາດ ເອີ ທາງເຂົ້າ ອັນນີ້ກໍມາປັ້ນນີ້ ຄຸມຄົນແລ້ວ ຄຸມກະໂປກທາງເລີຍ ທາງເຂົ້າເລີຍ ທາງເຂົ້າ ຜູກທາງເຂົ້າເລີຍ ປັ້ນທາງໃຫ້ໝົດ ແມ່ບໍ່ໃຫ້ບໍ່ບັດນີ້? ໃຜຊິໃຫ້? ເສຍໃຈ ຍັງມີແຕ່ຂະຫຍຸ້ໂຄແຖມກ້ອຍພຸ້ນນະ ມັນເຮັດດີ ໃຫ້ຍັງບໍ່ໄດ້ ໃຫ້ຍັງມາຄືນ ບໍ່ຢາກພາໄກ ບໍ່ຢາກໄປອັນນັ້ນເດ້ ບໍ່ຢາກທາງແຫກ ຊາວບ້ານທາງໄກ ເດີ ເຂົາເສຍງານ ຜິດກັນກັບພໍ່ກັບແມ່ ໄປ ເຂົາໄປນຳສອງສາມມື້ບໍ່ເຫັນ ພວກພະນັກງານຊີ້ພໍ່ເລີຍ ເຈົ້າຈະແຂ່ງໝູ່ເນາະ ມາຄົດປາໂຕເນາະ ລາຍເຕັມໝົດ ທາງເຈົ້າຂອງ ຈິດໃຈເນາະ ບໍ່ເຖິງຍາມມັນຖືມາແນວນັ້ນ ພາຣາເຊຕາມອນ. ຖ່ານໃສ່ແລ້ວ ຄິດຖ່ານຈົນເອົາໄປໂຮມກັນເລີຍ. ມັນເບິດແລ້ວເຮີ້ຍ. ແມ່ນບໍ່? ແຊບ ແຊບ. ແຊບ ແຊບ ນົວຄັກນະ. ນ້ຳຕານມັນຊິບໍ່ປານ ມັນເຮັດກະດູກອ່ອນ. ເຈົ້າກິນຕິດໃຈໂລດ ນົວຄັກຂະໜາດ. ໄປ ເອົາວ່າຕິບເຂົ້າ ບອກເອື້ອຍມຶງຢາກໃຫ້ນະພຸ້ນ ໃກ້ຊິນອນເພິ່ນກິນ. ເດີພີ່ນ້ອງ ກິນພາຣາ ພາຣາເຊຕາມອນ. ບໍ່ໄດ້ວ່າເກັ່ງແຕ່ເຮັດວຽກ ພີ່ນ້ອງກິນກໍເກັ່ງ. ເດີ ຕອນນີ້ ຊອຍ ຊອຍ ຊັ້ນມັນຊິປີ້ງນຳນະ. ໂອ້ໂຫ ຫ້ວຍ ມັນລວມກັບຄາເດ້ເວີຍ ນີ້ຍໍໄດ້ກິນຄາ. ແຊບ. ຂະໜາດຢູ່ນີ້ຢູ່ບໍ່? ຢູ່ຕະຫຼອດ. ຢູ່ກັບຄົນຮັບໃຊ້ໄດ໋. ເອີ ຮັບໃຊ້ກໍຍາວ ຕົວທີ່ອື່ນ. ຮັບໃຊ້ນີ້ໃຊ້ໃຫ້ຄຸ້ມເລີຍ. ນອນກໍເມື່ອຍ ມື້ອື່ນຈະຕື່ນແຕ່ເຊົ້າໄປຫາເຮັດຢູ່ເນາະ. ພີ່ນ້ອງจ๋າ ແມ່ນລາພາຈາກເດີຈ້າ. ກ່ອນອື່ນຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈຈ້າ. Good night ນອນຫຼັບຝັນດີ.